ເຮັດຫຍັງສາວປານ? ທາງສາວປານກໍຊິເປັນແມ່ຄົວເນາະ ຊ່ວຍທາງຄົວທາງວັດປ່າໂນນມີໄຊເດີ ສາວປານ. FC ວ່າຄິດຮອດສາວປານເດີ. ເສື້ອຂາວສອງຄົນ ແລ້ວກໍເສື້ອດຳຄົນໜຶ່ງ. ໃນນີ້ໃຜໂສດ? ໂສດໝົດ. ອັນນີ້ກໍຊິ ເສື້ອດຳນີ້ເປັນສາວຫົງເດີ ສາວຫົງ ສາວບ້ານໂນນມີໄຊ ສາວບ້ານນິດເອງແຫຼະເນາະ. ງາມ. ຊື່ຫຍັງນີ້ຜູ້ສາວ? ສາວແອງເນາະ ສາວແອງ. ໂອ້ ຈະແມ່ນເພິ່ນໃສ່ຊຸດງາມມາໃສ່ບາດມື້ນີ້ ງາມອີ່ຫຼີທຸກຄົນ. ເປັນຊຸດປະຈຳແຂວງເຊກອງເນາະ ປະຈຳຊົນເຜົ່າຂອງແຂວງເຊກອງ. ສາວທາງຫຼັງ ດຽວສາວນິດຊິໄປຫາຜູ້ສາວເສື້ອຂາວທາງຫຼັງເດີ. ປົກກະຕິແລ້ວຕາມເພິ່ນແນະນຳ ຫຼືຕາມເພິ່ນເວົ້າເນາະ ບອກວ່າກິນເຂົ້າວັດແລ້ວຊິຢູ່ດີມີແຮງ ຄວາມເຈັບຊິບໍ່ໄດ້ ຄວາມໄຂ້ຊິບໍ່ມີ ຊິອາຍຸໝັ້ນຂວັນຍືນເນາະ. ແຕ່ວ່າສາວນິດກະຢາກອາຍຸໝັ້ນຂວັນຍືນ ກໍເລີຍວ່າມາກິນເຂົ້າຢູ່ວັດ ຫຼືວ່າມາກິນເຂົ້າກົ້ນບາດຂອງເພິ່ນເນາະ. ຍັງບໍ່ແລ້ວບໍ່ ອາຫານການກິນເຮົາ? ໃໝ່ແລ້ວ ຄົນໃໝ່ ບໍ່ແມ່ນປີ້ງໃໝ່. ປີ້ງເຈົ້າກໍຊິໃໝ່ແລ້ວຫັ້ນ. ກາບສະບາຍດີ ສະບາຍດີ FC ຂອງສາວນິດເໝິດສູ່ຜູ້ສູ່ຄົນເນາະ. ມື້ນີ້ເນາະ ມື້ນີ້ກໍເປັນມື້ດີ ກົງກັບວັນທີ 7 ຕຸລາເນາະ ກົງກັບວັນອອກພັນສາທາງ ສປປ ລາວ. ທາງຝັ່ງໄທກໍໜ້າຈະມີເນາະ ປະເພນີແບບດຽວກັນ. ມື້ນີ້ເນາະ ສາວນິດກໍມີໂອກາດດີໆ ທີ່ວ່າຊິພາ FC ໄປວັດຄືເກົ່າເນາະ ໄປວັດປ່າ ໄປວັດປ່າບ້ານໂນນມີໄຊ ເມືອງລະມາມ ແຂວງເຊກອງຄືເກົ່າເດີ. ກໍຊິພາ FC ທຸກຄົນໄປເບິ່ງໄປຊົມບັນຍາກາດຢູ່ພາຍໃນວັດເນາະ. ກໍຊິພາ FC ທຸກຄົນໄປເບິ່ງບັນຍາກາດອີກມື້ນີ້ ບັນຍາກາດຊິເປັນຈັ່ງໃດ ແລ້ວສາວນິດຊິພາ FC ເນາະ ພາ FC ທຸກຄົນໄປເບິ່ງໄປຊົມບັນຍາກາດລວມໆນຳກັນເລີຍເດີ. ດຽວຕອນນີ້ສາວນິດກໍກຳລັງກະກຽມເນາະ ກະກຽມເຄື່ອງ ຈັກໜ້ອຍສາວນິດກໍອອກໄປວັດແລ້ວ ອອກໄປວັດແລ້ວ ແລ້ວກໍຊິໄປເກັບພາບບັນຍາກາດໂດຍລວມທາງວັດເນາະ ວ່າມື້ນີ້ສາວນິດຊິເກັບພາບບັນຍາກາດແບບໃດ ຈັ່ງໃດກໍຝາກເບິ່ງຄລິບຂອງສາວນິດແດ່ເດີ. ນີ້ແລ້ວກໍຊິເປັນທີມງານແມ່ຄົວເຮົາເດີ ແມ່ຄົວເນາະ ເພິ່ນຊ່ວຍ ເພິ່ນເປັນຜູ້ຊ່ວຍທາງວັດທາງວານີ້ແຫຼະ. ກ້ອຍໝູ ກ້ອຍໝູເນາະ ກ້ອຍໝູ. ເພິ່ນກຳລັງຈັດສັນກະກຽມອາຫານເພື່ອຈັງຫັນເພນ ເພື່ອຖວາຍເພນແກ່ພະຄູບາອາຈານເພິ່ນທາງວັດປ່າໂນນມີໄຊເນາະ. ນີ້ກໍເປັນແມ່ອອກແມ່ຕົ້ນເນາະ ແມ່ຂອງແມ່ຄົວ ແມ່ອອກແມ່ຕົ້ນ ເພິ່ນມາລ້າງຖ້ວຍລ້າງຈານ ຊ່ວຍທາງວັດວາອາຮາມເດີ ໄດ້ບຸນຫຼາຍ ໆ ນີ້ກໍໃຫ້ໄດ້ບຸນຫຼາຍໆເນາະ. ປະຊາຊົນທາງບ້ານ ປະຊາຊົນທາງວັດປ່າບ້ານໂນນມີໄຊເນາະ. ຕອນນີ້ກໍເກັບພາບບັນຍາກາດໂດຍລວມມາໃຫ້ FC ທຸກຄົນໄດ້ເບິ່ງໄດ້ຊົມນຳກັນ. ທາງນີ້ເຮັດຫຍັງເດ້ທາງນີ້? ຊອຍຫອມເນາະ ຊອຍຫອມ. ອັນນີ້ຜັກກັບ ຜັກກັບ. ໂອກາດນີ້ແຈ້ງຂ່າວສາທຸຊົນ ຂອງຍາດໂຍມທຸກຄົນທີ່ມາໃນມື້ນີ້ ກໍຄືທີ່ຕັ້ງແຕ່ມື້ນີ້ເປັນຕົ້ນໄປ. ເຈົ້າຂອງຮ້ານຕຳສົ້ມສີ່ແຍກໂຮງຮຽນ ມສ ແຂວງເນາະ. ມື້ນີ້ເພິ່ນກະຈິດໃຈບຸນເນາະ ເພິ່ນມາເຮັດໂຮງທານຢູ່ທາງວັດປ່າບ້ານໂນນມີໄຊ ບ້ານສາວນິດເອງເດີ. ທາງນັ້ນສາວປານ ເຮັດຫຍັງສາວປານ? ທາງສາວປານກໍຊິເປັນແມ່ຄົວເນາະ ຊ່ວຍທາງຄົວທາງວັດປ່າໂນນມີໄຊເດີ ສາວປານ. FC ວ່າຄິດຮອດສາວປານເດີ. ສາວປານກະມາເອົາບຸນນຳກັນເນາະ. ຄົນແບບຍົວໆເລີຍນະ. ສະບາຍດີ. ໂດຍ ທາງນີ້ກະ ເງິນອີ່ຫຍັງນີ້? ເງິນແຜ່ກັນເທດ. ອໍ ອັນນີ້ເປັນເງິນແຜ່ກັນເທດເດີ ຈັກໜ່ອຍສາວນິດຊິຂຶ້ນໄປແຜ່ກັນເທດນຳ. ຕອນນີ້ຂໍເກັບພາບບັນຍາກາດກ່ອນ ປະຊາຊົນທາງບ້ານສາວນິດເນາະ ປະຊາຊົນທາງບ້ານສາວນິດນີ້ ເຮັດອີ່ຫຍັງກໍຊ່ວຍເຫຼືອກັນໄປ. ອັນນີ້ແມ່ນເພິ່ນເກັບແຜ່ກັນເທດເດີທຸກຄົນ ແຜ່ກັນເທດເນາະ ເພິ່ນເກັບແຜ່ກັນເທດ ບໍ່ແມ່ນເກັບດອກເນາະ ກະອະນຸໂມທະນາບຸນນຳກັນນີ້ລະ. ດຽວສາວນິດຊິພາ FC ທຸກຄົນເນາະ ໄປເບິ່ງໄປຊົມບັນຍາກາດໂດຍລວມທາງວັດປ່າ ໃນມື້ບຸນອອກພັນສາໃນມື້ນີ້. ເດັກເລັກເດັກນ້ອຍ ມາກັບພໍ່ແມ່. ຊິເຂົ້າມາບໍ່? ພາເຂົ້າເຮົາຕອນນີ້ກໍເລີ່ມແໜ້ນຂຶ້ນ ແໜ້ນຂຶ້ນແລ້ວເນາະ. ນີ້ກໍເປັນທີມງານຂອງທີມງານບ້ານເນາະ ເປັນພາເຂົ້າຂອງບ້ານ ບ້ານໂນນມີໄຊ ແລ້ວກະຂອງແມ່ອອກແມ່ຕົ້ນເພິ່ນ ເປັນພາເຂົ້າທາງນາຍບ້ານເນາະ ທາງບ້ານ ທາງກຸ່ມບ້ານ ບ້ານໂນນມີໄຊ ເມືອງລະມາມ ແຂວງເຊກອງເດີ. ນີ້ກໍຊິເປັນທີມງານຂອງບ້ານເນາະ ເພິ່ນມາຍໍພາເຂົ້າຂຶ້ນ ເພື່ອໄປຖວາຍພະອາຈານເນາະ. ຄລິບນີ້ກໍຮູ້ສຶກວ່າຊິວຸ່ນໆແດ່ເດີ FC ເອີຍ ເພາະວ່າໂຮງທານຫຼາຍເນາະ ໂຮງທານຫຼາຍແຮງ. ສຳລັບຄລິບນີ້ກໍຊິເປັນສີວຸ່ນໆແດ່ເນາະ ຖ້າວ່າພາບບໍ່ຊັດເຈນກໍຢ່າງທີ່ວ່າຫັ້ນແຫຼະເນາະ ກໍຂໍໂທດຂໍອະໄພ FC ເບິດທຸກຜູ້ທຸກຄົນຫຼາຍໆ. ບ້ານໂນນມີໄຊ ຂອງພະພຸດທະສາສະໜາສາມສາ ຄິວກໍຄືແບບວ່າຍາວເດີ FC ຄິວແໜ້ນເນາະ ບໍ່ແມ່ນຍາວທຳມະດາເດີ ຄິວແໜ້ນພ້ອມ. ຄິວແໜ້ນຍາວໄປຮອດພຸ້ນແຫຼະ. ເອົາ ຄ່ອຍໆໃສ່ເດີ ຢ່າຍາດກັນເດີ ໃສ່ບາດເດີ ຄ່ອຍໆໃສ່ ໃຫ້ຜູ້ເຖົ້າໃສ່ກ່ອນເດີ ຢ່າໃຫ້ຜູ້ເຖົ້າເປັນວິນເປັນລົມ ໃຫ້ຜູ້ເຖົ້າເພິ່ນໃສ່ກ່ອນ ຄ່ອຍໆໃສ່ ໂຮງທານກະຮັບປະທານ ເຮັດໜ້າຫຼໍ່ໆເດີ ອ້າວ ບໍ່ແມ່ນເນາະ ວ່າຫຍອກ. ແມ່ອອກແມ່ຕົ້ນເພິ່ນ ໃກ້ບ້ານ ເຮືອນໃກ້ບ້ານເດີ ເພິ່ນມາເອົາບຸນນຳເນາະ. ຕິຫັດຖະສຸທາລຸນັນຕັງ ດາວັນຕິໂຍທະນະປະທັງຄຸລິມາລະວັນຕັງ ອິດທິພິສັງຄະຕະມະໂນ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ. ຄິວແໜ້ນເນາະ ແຕ່ວ່າເພິ່ນກະຈັດລຽງລຳດັບກັນດີຢູ່ເດີ. ຄ່ອຍໆບໍລິການກັນເດີ ບໍ່ແຍ່ງກັນເດີ ໂຮງທານບໍ່ແຍ່ງກັນ ມີໜ້ອຍກະກິນໃຫ້ໝົດ ມີຫຼາຍກະກິນໃຫ້ອີ່ມ 10 ກວ່າວັນ ຄອບຄົວນ້ອງທຸກຄົນ 10 ກວ່າວັນ ຖວາຍເພິ່ນ ສາທຸ ບຸນຄ້ຳບຸນຊູເດີ. ຄິວເພິ່ນກໍຄືແບບວ່າ ບໍ່ແມ່ນແໜ້ນຊື່ໆເນາະ ຍາວພ້ອມ. ດຽວຊິໃຫ້ເບິ່ງວ່າຍາວຮອດໃສ. ຢືນລໍຖ້າກັນຍາວແບບຊີ້ແຫຼະ. ຍາວຮອດພີ້ເລີຍເດີທຸກຄົນ. ໂອເຄ. ໂອ້ຍ ທາງນ້ອງກໍໄດ້ມາໄດ້ທຳບຸນເນາະ. ຜູ້ນັ່ງລໍຖ້າກໍນັ່ງລໍຖ້າເນາະ ຜູ້ແລ້ວແລ້ວກໍແລ້ວ ຜູ້ນັ່ງຖ້າກໍນັ່ງຖ້າຢູ່. ຖ້າວ່າຄືເກົ່າເດີ FC ຖ້າວ່າມືຂອງສາວນິດສັ່ນ ຫຼື ກ້ອງຂອງສາວນິດບໍ່ແຈ້ງຈັ່ງໃດ ສາວນິດກໍກາບຂໍໂທດຂໍອະໄພ FC ເໝິດທຸກຜູ້ທຸກຄົນເດີ. ສາວນິດກໍພະຍາຍາມແຫຼະເນາະ ສຸດຄວາມສາມາດຄືເກົ່າຫັ້ນແຫຼະ. ສາວເຊກອງເນາະ ໂອ້ ຜູ້ສາວຈະແມ່ນງາມ. ຊື່ຫຍັງນີ້ຜູ້ສາວ? ສາວແອງເນາະ ສາວແອງ. ໂອ້ ຈະແມ່ນເພິ່ນໃສ່ຊຸດງາມມາໃສ່ບາດມື້ນີ້ ງາມອີ່ຫຼີທຸກຄົນ. ເປັນຊຸດປະຈຳແຂວງເຊກອງເນາະ ປະຈຳຊົນເຜົ່າຂອງແຂວງເຊກອງ. ເພິ່ນຖ່າຍຮູບໃຫ້ຜູ້ສາວເນາະ. ນີ້ກໍແມ່ນສາວເຊກອງ ສາວລາວໃຕ້ ເພິ່ນໃສ່ຊຸດງາມແຮງ. ຂໍຖ່າຍຜູ້ບ່າວໜ້ອຍເດີບາດໜຶ່ງ. ເພິ່ນເອົາຂອງກິນມາຈາກໂຮງທານ. ຜູ້ບ່າວໜ້ອຍກໍມາເອົາບຸນນຳແມ່ເພິ່ນເດີ. ຜູ້ສາວທາງຫຼັງ ດຽວສາວນິດຊິໄປຫາຜູ້ສາວເສື້ອຂາວທາງຫຼັງເດີ. ອັນນີ້ກໍເປັນຜູ້ສາວບ້ານໂນນມີໄຊຄືກັນເນາະ ສາວນ້ອຍ ຜູ້ສາວບ້ານສາວນິດ ຜູ້ສາວຜູ້ງາມ ມາກັບໝູ່ເນາະ ມາກັບໝູ່ແດ່ ມາກັບແມ່ເພິ່ນແດ່. ຍັງບໍ່ທັນໃສ່ເນາະ ຕອນນີ້ຍັງບໍ່ທັນໄດ້ໃສ່ເດີ ຍັງນັ່ງລໍຖ້າ ນັ່ງລໍຖ້າຄິວຢູ່. ເອົາ ດຽວສາວນິດຊິພາ FC ໄປເບິ່ງຜູ້ສາວທາງອື່ນອີກເນາະ. ຕອນນີ້ກໍຄືແບບວ່າຄິວຍາວເດີ FC ຕອນນີ້ຄິວຍາວແຮງເນາະທຸກຄົນເນາະ. ໂອ້ຍ ບໍ່ແມ່ນຍາວຊື່ໆເດີ ຍາວແບບແໜ້ນເນາະ ຄິວແໜ້ນ. ບໍ່ວ່າຊິເປັນພະນັກງານ ທະຫານ ຕຳຫຼວດກໍມາໃສ່ບາດເນາະໃນມື້ນີ້. ອັນນີ້ກໍຊິເປັນສາມເອື້ອຍນ້ອງເພິ່ນເນາະ ສາມເອື້ອຍນ້ອງບ້ານໂນນມີໄຊ ເມືອງລະມາມ ແຂວງເຊກອງ ມີແຕ່ຜູ້ຈົບໆງາມໆ. ໂສດຫວາ? ເສື້ອຂາວສອງຄົນ ແລ້ວກໍເສື້ອດຳຄົນໜຶ່ງ. ໃນນີ້ໃຜໂສດ? ໂສດໝົດ ໂສດໝົດ. ອັນນີ້ກໍຊິ ເສື້ອດຳນີ້ເປັນສາວຫົງເດີ ສາວຫົງ ສາວບ້ານໂນນມີໄຊ ສາວບ້ານນິດເອງແຫຼະເນາະ. ເພິ່ນມາກັບເອື້ອຍກັບພີ່ເພິ່ນ. ໂອເຄ. ແລ້ວທາງເບື້ອງນີ້ກໍຊິເປັນໂຮງທານເນາະ. ດຽວຂໍເກັບພາບບັນຍາກາດທາງໂຮງທານກ່ອນ. ສະບາຍດີເຈ້ແຕນ. ສະບາຍດີ ສະບາຍດີ. ມາເກັບພາບບັນຍາກາດ. ອັນນີ້ເພິ່ນເປັນເຈົ້າຂອງຮ້ານເຂົ້າປຽກເນາະ ເພິ່ນມາເຮັດໂຮງທານທາງວັດປ່າ ເພິ່ນກໍມາເຮັດບຸນວ່າຊັ້ນສາ ມາເຮັດໂຮງທານທາງວັດປ່າເນາະ. ອະນຸໂມທະນາບຸນນຳເດີ. ແລະທີ່ເຫັນຍົວໆຢູ່ນີ້ບໍ່ແມ່ນຫຍັງເດີ ເອັຟຊີເອີຍ ເປັນໂຮງທານເນາະ ໂຮງທານທາງວັດປ່າໂນນມີໄຊ. ດຽວສາວນິດຊິເກັບພາບໃຫ້ເອັຟຊີໄດ້ເບິ່ງໄດ້ຊົມນຳກັນເດີ. ອັນນີ້ເປັນໂຮງທານຕຳບັກຫຸ່ງເນາະ ໂຮງທານຕຳບັກຫຸ່ງເດີນີ້ເດີ. ຜູ້ຖ້າກໍຖ້າຢູ່ເນາະ ຜູ້ຖ້າກໍຖ້າຢູ່ເດີ ໂຮງທານຕຳບັກຫຸ່ງເຮົາເນາະ. ແມ່ຄ້າກໍຄືແບບຜູ້ງາມເນາະ ແມ່ຄ້າກໍຜູ້ງາມແຮງ. ເພິ່ນເຮັດໂຮງທານຕຳບັກຫຸ່ງ. ດຽວໄປເບິ່ງໂຮງທານຕໍ່ໄປວ່າມີໂຮງທານຫຍັງແດ່ເນາະ. ແລະອັນນີ້ກໍຊິເປັນໂຮງທານນ້ຳເນາະ ອັນນີ້ຊິເປັນໂຮງທານນ້ຳເດີ. ແມ່ຄ້າເພິ່ນກໍຜູ້ຈົບຜູ້ງາມອີກແລ້ວ ມີແຕ່ຜູ້ຈົບຜູ້ງາມເນາະ. ດຽວສາວນິດຊິເກັບພາບບັນຍາກາດຜູ້ສາວ. ສະບາຍດີ. ມາເບິ່ງສາວໝຽວບັດນີ້. ສາວໝຽວເພິ່ນມາຖ້າເອົານ້ຳເນາະ. ອຶບ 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 ອຶບ. ຕອນນີ້ຂໍອະນຸຍາດຢູ່ທາງຫຼັງ ຕອນນີ້ຂໍອະນຸຍາດຢູ່ທາງຫຼັງເນາະ ຂໍຖ່າຍຄລິບເດີ. ອັນນີ້ກໍເປັນໂຮງທານນ້ຳເນາະ ໂຮງທານນ້ຳ ແມ່ຄ້າເຮົາກໍມີແຕ່ຜູ້ຈົບຜູ້ງາມເດີ. ຈັບຈອກແລ້ວໄປຕັກນ້ຳກ້ອນມາເອງເດີ ເດີ ເອົາຈອກແລ້ວໄປຕັກນ້ຳກ້ອນເອງ. ໂຮງທານນ້ຳເນາະ ແມ່ຄ້າເຮົາກໍມີແຕ່ຜູ້ຈົບຜູ້ງາມ ງາມທັງໜ້າງາມທັງໃຈເລີຍ ແມ່ຄ້າເຮົາກໍດີ. ສາວນ້ອຍນີ້ເພິ່ນໄດ້ນ້ຳແດງເນາະ ແຊບບໍ່ລະ? ນີ້ຜູ້ບ່າວນ້ອຍເນາະ ຜູ້ບ່າວນ້ອຍບ້ານໂນນມີໄຊ. ທີ່ເຫັນລຸມໆກັນຢູ່ນີ້ກໍແມ່ນໂຮງທານເຂົ້າປຽກຂອງເຈ້ແຕນເດີ ເພິ່ນຂາຍດີແຮງເນາະ ເຂົ້າປຽກເສັ້ນຂອງເພິ່ນຂາຍດີແຮງ. ຜູ້ຢືນລໍຖ້າຫຼາຍໆ ຂໍໃຫ້ເພິ່ນຄ້າຂາຍ ຄ້າຂາຍດີ ຄ້າຂາຍໝານ ຄືກັບທີ່ເພິ່ນເຮັດໂຮງທານໃນມື້ນີ້ເນາະ. ດຽວ ເຈ້ແຕນຂາຍດີເນາະ ແມ່ຄ້າທີ່ຂາຍດີອັນດັບໜຶ່ງຕອນນີ້ ໃກ້ຊິໝົດແລ້ວ ຕົ້ມໃໝ່ກ່ອນເດີ ເພິ່ນວ່າ. ຮ້ານເຂົ້າປຽກເຈ້ແຕນເນາະ ຂາຍດີແຮງ ຄົນມາລຸມຢູ່. ບັນຍາກາດມື້ນີ້ກໍຮູ້ສຶກວ່າຊິວຸ່ນໆເນາະ. ຊິວຸ່ນໆ ເພາະວ່າມີໂຮງທານເນາະ ໂຮງທານກະຄ່ອນຂ້າງວ່າຫຼາຍແດ່ເນາະ ຫຼາຍກວ່າທຸກເທື່ອ. ໂຮງທານແບບສອງ ປະມານສາມໂຮງທານເດີ ເອັຟຊີ ສາມໂຮງທານເນາະ. ແມ່ອອກແມ່ຕົ້ນກໍຄືແບບວ່າ ບັດນີ້ກໍແວັບມາທີ່ຜູ້ສາວເນາະ. ຈັ່ງໃດຜູ້ສາວ ແຊບບໍ່? ຜູ້ສາວເຊກອງເດີ ຜູ້ສາວລາວເນາະ. ເພິ່ນກິນຫຍັງ? ເຂົ້າປຽກເນາະ. ກໍລະນີ. ໂອ້ ກິນກໍລະນີ. ແຕ່ລະຖ້ວຍກໍຄືແບບສີສັນຄືຈືດ ແບບວ່າ ຄືຊິແບບວ່າເຂັ້ມຂຸ້ນແຮງເນາະ ຄືຊິມັກກິນເຜັດ ຜູ້ສາວ ມີແຕ່ຜູ້ງາມໆ. ກັບມາທີ່ສາວປານອີກເນາະ ຍັງບໍ່ແລ້ວບໍ່ ອາຫານການກິນເຮົາ? ຍັງ ໃໝ່ລະນີ້ ໃໝ່ ໃໝ່ລະ ຄົນໃໝ່ ບໍ່ແມ່ນປີ້ງໃໝ່ ຄົນໃໝ່ ປີ້ງເຈົ້າກະຊິໃໝ່ແລ້ວຫັ້ນ. ສາວປານເພິ່ນກະເຮັດວຽກກັບບ້ານແດ່ເນາະ ເຮັດວຽກຊ່ວຍເຫຼືອ ເຮັດວຽກຊ່ວຍບ້ານວ່າຊັ້ນຊະ. ອະນາຄົດກຳນັນບ້ານຄົນຕໍ່ໄປ. ຄຸ້ມເນາະ ບ້ານປາກທອນ ແມ່ອອກຄຸ້ມ ບ້ານປາກທອນ ໂອ້ ຄຸ້ມບ້ານປາກທອນໄດ້ນີ້. ແລ້ວບັດນີ້ເນາະ ສາວນິດກະຊິພາ FC ທຸກຄົນມາຕໍ່ຍອດເນາະ ຕໍ່ຍອດຂັນໝາກບິງໃຫຍ່ເພິ່ນ. ແລ້ວຕອນນີ້ສາວນິດມີເງິນຢູ່ທີ່ 10,000 ກີບ ຫຼືວ່າ 10,000 ກີບເນາະ ກະຊິໄປຕໍ່ຍອດຂັນໝາກບິງໃຫຍ່ເພິ່ນເດີ. ເນາະ ເພິ່ນກະຊິມີໄມ້ມາແບບນີ້ ແລ້ວກະເຮົາກະເອົາເງິນເໜັບແບບນີ້ເນາະ. ສຳລັບເງິນແມ່ນເພິ່ນຈະເອົາເປັນໃບແບບນີ້ເນາະ ແລ້ວກະມາເໜັບແບບນີ້. ອັນນີ້ແມ່ນຕໍ່ຍອດເນາະ ຕໍ່ຍອດຂັນໝາກເບັງ. ນິດກະບໍ່ຮູ້ວ່າວັດບ້ານອື່ນມີຫຼືບໍ່ ແຕ່ວ່າວັດບ້ານສາວນິດຫັ້ນມີເນາະ. ບໍ່ຮູ້ວ່າວັດທາງບ້ານທຸກຄົນມີຫຼືບໍ່ ແຕ່ວ່າວັດບ້ານສາວນິດມີຂັນໝາກເບັງແບບນີ້. ພໍ່ເຖົ້າໃຫຍ່ຢູ່ກຸຕິທາງເບື້ອງນີ້ກະເຊີນເດີ ເຊີນເດີ. ອ້າວ ແລ້ວມາບັດນີ້ເນາະ ສາວນິດກະຊິພາ FC ມາກິນເຂົ້ານຳກັນເດີ. ມາກິນເຂົ້າກັບແມ່ອອກແມ່ຕົ້ນເນາະ ເພາະວ່າປົກກະຕິແລ້ວຕາມເພິ່ນແນະນຳ ຫຼືວ່າຕາມເພິ່ນເວົ້າເນາະ ບອກວ່າກິນເຂົ້າວັດແລ້ວຊິຢູ່ດີມີແຮງ ຄວາມເຈັບຊິບໍ່ໄດ້ ຄວາມໄຂ້ຊິບໍ່ມີ ຊິອາຍຸໝັ້ນຂວັນຍືນເນາະ. ແຕ່ວ່າສາວນິດກະຢາກອາຍຸໝັ້ນຂວັນຍືນ ກະເລີຍວ່າມາກິນເຂົ້າຢູ່ວັດ ຫຼືວ່າມາກິນເຂົ້າກົ້ນບາດຂອງເພິ່ນເນາະ. ດຽວໄປກິນເຂົ້ານຳກັນເດີ FC. ມາເດີ ມາເດີ ມາກິນເຂົ້ານຳກັນເດີ. ມາກິນເຂົ້າກັບທີມງານແມ່ບ້ານເນາະ ທີມງານນາຍບ້ານວ່າຊັ້ນຊະ. ເງິນຕາກັບເງິນທອງມັນພອນກິນ ກິນບໍ່ກິນເອົາໄປບໍ່ກິນ. ທີ່ໃຫ້ແກ່ຍາດໂຍມຂອງພວກເຮົາ ກອງກໍຢູ່ຫັ້ນອີກເນາະ. ເປັນການເຂົ້າຮ່ວມຄວາມສາມັກຄີແລ້ວ ສາວປານ ຍາດໂຍມຂອງພວກເຮົາ ບໍ່ຂອງພວກ ບໍ່ ວຽກງານ ບໍ່ເປັນຫຍັງ ໃຫ້ມາຮ່ວມກິດຈະກຳນຳພໍ່ແມ່ຄູບາ. ເອີ ອີ່ມ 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 ແຊບ ແຊບ ແຊບ. ໄປເຮັດກະທົງຫາ? ໂອ້ ໄອເດຍນະ ເຮັດໂລດ ມັນນັ້ນຊິເຮັດໃຫ້ງາມໆ ໂລດ ເອົາໄປ ເນາະ. ແມ່ຂາວເພິ່ນກຳລັງເກັບໃບໝາກມ່ວງ ກຳລັງປິດໃບໝາກມ່ວງ ເພິ່ນວ່າຊິເຮັດກະທົງ. ໂອ້ ພະນັກງານທຳຄວາມສະອາດວັດເນາະ ເດັກນ້ອຍເພິ່ນ ຈະແມ່ນເພິ່ນດຸ. ເດັກເລັກເດັກນ້ອຍເພິ່ນເກັບຂີ້ເຫຍື້ອເນາະ ເພື່ອທຳຄວາມສະອາດວັດວາອາຮາມ. ຈະແມ່ນເພິ່ນດຸເນາະ ເດັກນ້ອຍເພິ່ນກະຮູ້ຄວາມເດີ ຮູ້ວຽກຮູ້ງານ. ເດັກນ້ອຍນີ້ແຫຼະເນາະ ເພິ່ນເກັບຂີ້ເຫຍື້ອມາຖິ້ມ. ເດ້ ຜົນງານຂອງເພິ່ນກະຂ້າງໆນີ້ເດີ FC ເອີຍ. ເກັບຂີ້ເຫຍື້ອແລ້ວລ້າງມື. ໜ້າຮັກຫຼາຍຫຼ້າ. ຊົມເຊີຍ. ຜູ້ທີ່ເກັບຂີ້ເຫຍື້ອແມ່ນພະນັກງານເດັກນ້ອຍນີ້ເດີ FC ເອີຍ. ຜູ້ທີ່ເກັບຂີ້ເຫຍື້ອແມ່ນພະນັກງານເດັກນ້ອຍ. ເພິ່ນມາເອົາບຸນເນາະ ບໍ່ແມ່ນເກັບຂີ້ເຫຍື້ອ ສິ່ງ ເປິະເປື້ອນໄດ໋ ແຕ່ວ່າເປັນເສດບຸນເນາະ ທີ່ວ່າເພິ່ນເກັບ ຈະແມ່ນຮູ້ຄວາມ. ຫຼັງຈາກທີ່ວ່າສາວນິດເນາະ ໃສ່ບາດທາງວັດທາງວາອາຮາມ ທາງວັດວາອາຮາມແລ້ວແຫຼະເນາະ ກະຊິເປັນການເສັດພິທີ. ບາດນີ້ເສັດພິທີທຸກຢ່າງແລ້ວ ສາວນິດກະໃສ່ບາດແລ້ວແລ້ວ ແຕ່ວ່າສຳລັບພາບບັນຍາກາດ ສາວນິດກະບໍ່ຮູ້ວ່າຊິເປັນພາບອອກມາດີຫຼືບໍ່ເນາະ ເພາະວ່າສາວນິດຮູ້ສຶກວ່າມັນຊົນລະວົນຫຼາຍເນາະ. ຖ້າວ່າພາບທີ່ສາວນິດເກັບມາແບບບໍ່ຄັກບໍ່ແນ່ ຫຼືຈັ່ງໃດ ສາວນິດກະກາບຂໍໂທດຂໍອະໄພ FC ຄືເກົ່າເດີ. ເອົາ ແລ້ວສຳລັບຄລິບນີ້ເນາະ ນິດເອງກະຊິຂໍໂຕຈົບໄປພຽງເທົ່ານີ້. ຫວັງວ່າຄລິບນີ້ຊິມີປະໂຫຍດ ແລະກະມີສາລະຕໍ່ FC ເໝິດທຸກຜູ້ທຸກຄົນ. ສາທຸບຸນນຳກັນເນາະ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ.